ກິນເຂົ້າປຸ້ນເຄື່ອງໃນນຳກັນເດີ ພໍ່ແມ່ພີ່ນ້ອງ. ມື້ນີ້ພາແມ່ເຖົ້າຕິມມາກິນເຂົ້າປຸ້ນເຄື່ອງໃນ ຢູ່ບ້ານຫຍັງ? ຢູ່ບ້ານດອນຕິວ ນະຄອນຫຼວງວຽງຈັນເດີ. ເພິ່ນວ່າເຈົ້ານີ້ແຊບໆ ກໍເລີຍມາກິນລອງເບິ່ງເນາະ. ຊິແຊບຄືທາງບ້ານເຮົາບໍ່ ທາງໃຕ້ບໍ່ເນາະ ທາງເໜືອເນາະ. ນ້າສາວວ່າເຈົ້ານີ້ແຊບ ເພິ່ນກໍພາມາກິນຢູ່ເຈົ້ານີ້ ມາກິນນຳກັນເດີ. ຊິຄົນໃຫ້ພໍ່ແມ່ພີ່ນ້ອງເບິ່ງ ເສັ້ນເຂົ້າປຸ້ນຊິເສັ້ນນ້ອຍໆນີ້ ເສັ້ນແດວໆ ເບິ່ງຄືຊິແຊບຢູ່ດອກເນາະ. ກິນນຳກັນເດີ. ນີ້ຜັກໃສ່ເຂົ້າປຸ້ນ ຜັກກິນກັບ ເຂົາຊິໃສ່ຜັກເຄື່ອງປຸງ. ກິນນຳກັນເດີ. ປຸງໃສ່ຫຍັງຕະປີ? ປຸງໃສ່ຫຍັງແດ່? ໃສ່ນ້ຳຕານ ໝາກເຜັດພໍ. ນ້ຳຕານ ໝາກເຜັດພໍ. ແຊບແລ້ວ ແຊບແລ້ວ. ບໍ່ໄດ້ໃສ່ຫຼາຍ ເພິ່ນວ່າ ສ່ຳກະແຊບ ເພິ່ນວ່າ. ແມ່ເຖົ້າກິນຕົວນີ້ ກໍແຕ່ງກັນມາເທື່ອໜຶ່ງຢູ່ເນາະ ກໍແຕ່ງກັນມາເທື່ອໜຶ່ງເດ້. ບໍ່ ຕອນເພິ່ນຂຶ້ນມາກັບອັນກະຕຸ່ງບໍ? ພີ່ນ້ອງ ພີ່ນ້ອງອັນນັ້ນປ້າຍເດ້. ອໍ ຢູ່ຝັ່ງນັ້ນເດ້. ເພິ່ນມາກິນປາແລ້ວກໍຕິດໃຈແຊບ. ເພິ່ນເວົ້າວ່າ ຕອນແມ່ຂ້ອຍຂຶ້ນມາວຽງຈັນ ເພິ່ນພາແມ່ຂ້ອຍມາກິນຢູ່ນີ້ ເພິ່ນກໍເລີຍພາມາກິນຢູ່ນີ້ນະ ສາວເພິ່ນວ່າ ແມ່ຈະມາກິນຢູ່ນີ້ ເພິ່ນວ່າ ເພິ່ນກໍເລີຍພາຂ້ອຍມາກິນຢູ່ນີ້ ເພິ່ນວ່າ ໃຫ້ຂ້ອຍກິນລອງເບິ່ງ ເພິ່ນວ່າໃຫ້ລອງຊີມເບິ່ງ ເພິ່ນວ່າເຈົ້ານີ້ມັນແຊບ ເພິ່ນວ່າ ຢູ່ບ້ານດອນຕິວ. ເບິ່ງກໍເປັນຕາແຊບເດ້ພໍ່ແມ່ພີ່ນ້ອງນີ້ ເຂົາຊິໃສ່ຄົບເບິດເຄື່ອງຂອງເນາະ. ນ້ຳ ໃສ່ກ່ອນ ຜູ້ໃດມັກກໍໃສ່ຕົວນີ້ ຜູ້ໃດມັກກໍບໍ່ໃສ່ເນາະ. ແຕ່ວ່າຂ້ອຍຊິບໍ່ມັກປຸງ ເພາະວ່າເຂົາບໍ່ມັກເຜັດ. ກິນກັບຕ່າງຫາກ. ນ້ຳ ໃຫຍ່ແລ້ວ. ຄົນຊິຫຼາຍຫຼາຍ ຮ້ານເພິ່ນນະ ເຕັມຄົນ. ຂອງຂ້ອຍຊິປຸງແບບນີ້ ຂ້ອຍບໍ່ໃສ່ບັກເຜັດ ເຂົາບໍ່ມັກເຜັດ ແລ້ວກໍບັກພິກກະກັບເອົາໄປໜ້ອຍໜຶ່ງ ຖ້າກິນເຜັດຫຼາຍກະມັນແສບບັກຫູ ກິນເຜັດຫຼາຍກະແສບຫູ ວ່ານັ້ນໂລດ. ແຕ່ວ່າຊີມເບິ່ງວ່ານົວແລ້ວບໍ່ ເບິ່ງ ຊິລອງຊີມເບິ່ງເດີພໍ່ແມ່ພີ່ນ້ອງ ຊິແຊບບໍ່ ຊິລອງຊີມເບິ່ງ ແຊບບໍ່. ແຊບເດີ ນ້ຳຊຸບເພິ່ນແຊບເນາະ ນ້ຳຊຸບເຂົານົວດີ ບໍ່ຕ້ອງປຸງຫຍັງດອກ ພໍດີແລ້ວ ແຊບແລ້ວ. ຂໍອະນຸຍາດກິນກ່ອນເດີ.